ໂອ້ ເຈົ້າແຕ້ວ ເຈົ້າແຕ້ວ ໄຟໄໝ້ໝໍ້. ເຈົ້າຂອງຢູ່ໃສລະບັດນີ້ພີ່ນ້ອງເອີຍ? ໄຟໄໝ້ໝໍ້ແລ້ວເດີ. ໂອ້ຍ ອອກແລ້ວແມ່ ຫາອ່ານ. ອ້າວ ເນາະ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ກະ ຫຼັງສົງການເນາະ ພີ່ນ້ອງເອີຍ ແຕ່ວ່າບາງຄູ່ບາງຄົນເພິ່ນກະຍັງອາດຊິຫຼິ້ນຊິກິນກັນຢູ່ເນາະ ພີ່ນ້ອງເອີຍ. ໜ້າໄໝ້ໄປເລີຍພີ່ນ້ອງເອີຍ ຂັບລົດຈັກພາເມຍໄປວັດມື້ວານນີ້ບໍ່ໄດ້ລົງຄລິບເລີຍພີ່ນ້ອງເອີຍ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເປັນໄຂ້ພີ່ນ້ອງເອີຍ ແຂ້ງແດດດາຍເນາະ ໄປວັດມື້ນັ້ນແຫຼະ ທີ່ວ່າໄປກັບບ່າວຕູນເພິ່ນນັ້ນແຫຼະພີ່ນ້ອງເອີຍ ເປັນໄຂ້ ກະເລີຍລຸກບໍ່ໄດ້ເລີຍ ແຂ້ງແດດ ແດດແຮງເລີຍພີ່ນ້ອງເອີຍ ໜ້າແດງແກ້ມໄໝ້ໄປເລີຍນີ້. ຢູ່ວັດໂນນວັນດົງບາງຢາງ ເພິ່ນຫາຊິສົງນ້ຳພະມື້ນີ້ພີ່ນ້ອງເອີຍ ຄືວ່າແຫຼະ ແຕ່ວ່າຫຼິ້ນບິດເບິດ ບິດເບິດແລ້ວພີ່ນ້ອງເອີຍ ແຕ່ວ່າຫາຊິສົງນ້ຳພະມື້ນີ້ ເພາະວ່າຍາພໍ່ເພິ່ນບໍ່ຢູ່ພີ່ນ້ອງ ຍາພໍ່ເພິ່ນໄປວັດບ້ານອື່ນເນາະ. ເຂດນີ້ມີແຕ່ວ່າທາງຍາພໍ່ເພິ່ນເບິດເລີຍພີ່ນ້ອງເອີຍ ເຂດນີ້ສາມສີ່ບ້ານເນາະ ເຮັດນຳບໍ່ທັນພີ່ນ້ອງເອີຍ ກໍຕ້ອງມາຍ້ອນຫຼັງເອົາກໍໄດ້ເນາະ ບໍ່ເປັນຫຍັງພີ່ນ້ອງເອີຍ. ຫາຊິສົງນ້ຳພະມື້ນີ້ພີ່ນ້ອງເອີຍ ຢູ່ວັດບ້ານດົງຢາງ ເພາະວ່າບໍ່ມີຍາຄູຢູ່ເນາະ. ເອົາ ເຈັບຄໍ ເປັນໄອພີ່ນ້ອງ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ ໄປຫຼິ້ນທາງໃດກັນແດ່ເດ້ເນາະ? ປີໃໝ່ປີນີ້ ສົງການປີນີ້ພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນ ໄປຫຼິ້ນທາງໃດກັນແດ່? ບໍ່ໄດ້ໄປທາງໃດຊ້ຳພີ່ນ້ອງ ພາເມຍໄປວັດ ແລ້ວກະເມືອຫາພໍ່ ກໍບໍ່ໄດ້ໄປຫຼິ້ນທາງໃດພີ່ນ້ອງ ພາເມຍໄປວັດຫັ້ນແຫຼະ ແລ້ວກໍໄປລົງລີງ ລູກກໍບໍ່ໄດ້ໄປຊ້ຳພີ່ນ້ອງເອີຍ ເພາະວ່າລົດຈັກເນາະ ລົດຈັກຄັນດຽວພີ່ນ້ອງເອີຍ ຊິເອົາລົດໄຖໄປບັດແຮງຮ້ອນແດດ ລູກບັດບໍ່ໄດ້ໄປ ຄັນໄປບັດຊິໄດ້ໄປເບິດທຸກຄົນພີ່ນ້ອງ ໄປບັດຊິໄດ້ໄປເບິດທຸກຄົນ ເພາະວ່າຊິເອົາແຕ່ລູກໄປກະຫຼານອີກພີ່ນ້ອງ ກໍເລີຍບໍ່ໄດ້ໄປ. ບໍ່ໄດ້ກໍໄປແຕ່ໄປວັດບ້ານໜອງນ້ຳຈັນນັ້ນແຫຼະພີ່ນ້ອງ ວັດບ້ານໜອງນ້ຳຈັນ ແລ້ວກໍມາດົງລີງເນາະ ເບິດຊ່ຳນັ້ນພີ່ນ້ອງ ໄປເບິ່ງລີງກໍບໍ່ພໍ້ລີງຊ້ຳ. ດຽວມື້ນີ້ກໍຢູ່ທາງເຮືອນສາວແຕວເພິ່ນຄືເກົ່າເນາະພີ່ນ້ອງເອີຍ. ເປັນຈັ່ງໃດເນາະ ເຂົ້າໄຟຟ້າຍ້າຍຟືນຍ້າຍໄຟເຂົ້າມາບ້ານເຮືອນລະພີ່ນ້ອງເອີຍ. ໂອ້ຍ ດີອົກດີໃຈນຳເພິ່ນຫຼາຍໆພີ່ນ້ອງເອີຍ ມີແສງສະຫວ່າງເຂົ້າເຮືອນເຂົ້າຊານແລ້ວບາດນີ້ພີ່ນ້ອງເອີຍ. ເຫັນແຕ່ເພິ່ນຈົ່ມເພິ່ນຫຍັງຢູ່ພີ່ນ້ອງ ຄົນທຸກໄພເພິ່ນ ຢູ່ຜູ້ດຽວເນາະ ຢູ່ສອງຄົນກັບລູກພີ່ນ້ອງເອີຍ ຄືວ່າແຫຼະ ບໍ່ຕິເພິ່ນພີ່ນ້ອງເອີຍ ບໍ່ຕິເພິ່ນເນາະ ກະຢ້ານນັ້ນແຫຼະ ບໍ່ມີຟືນມີໄຟໃຊ້ພີ່ນ້ອງ. ມື້ນີ້ກະຊິໄດ້ເດີນທາງຂຶ້ນໄປເໜືອຄືເກົ່າພີ່ນ້ອງເອີຍ ໄປກັບອາຈານລາວ ເພາະວ່າມື້ວານນີ້ທາງອາຈານລາວເພິ່ນວ່າເພິ່ນຊິຂຶ້ນໄປແລ້ວເນາະພີ່ນ້ອງເອີຍ ແຕ່ວ່າມີທາງໃດ ມີທາງຜູ້ໃຫຍ່ເພິ່ນໃຫ້ຊື້ເຄື່ອງຊື້ຂອງຂຶ້ນບໍ ບໍ່ໄດ້ກໍບໍ່ຮູ້ ເຫັນທາງອາຈານລາວເພິ່ນໂທ ສົ່ງສຽງບອກພີ່ນ້ອງເອີຍ ບໍ່ໄດ້ຂຶ້ນຊ້ຳເນາະ ກະຂຶ້ນ ບ່າວໄລກໍຂຶ້ນນຳບໍ່ໄດ້ດອກ ມື້ວານນີ້ພີ່ນ້ອງເອີຍ ເປັນໄຂ້ເນາະ ໄປບໍ່ໄດ້ພີ່ນ້ອງເອີຍ. ກໍເລີຍເພິ່ນວ່າຖ້າຂຶ້ນພ້ອມກັນມື້ນີ້ພີ່ນ້ອງ. ໂອເຄ ບ່າວໄລວ່າ ອັນນີ້ເລີຍ ແຕ່ບໍ່ຮູ້ວ່າທາງບ່າວບຸນບ້ານປ່າເພິ່ນຊິຂຶ້ນມື້ໃດພີ່ນ້ອງເອີຍ. ແຊັດຖາມເພິ່ນ ເພິ່ນກໍຍັງບໍ່ທັນຕອບຢູ່ພີ່ນ້ອງເອີຍ. ຄັນອາຈານລາວຂຶ້ນກ່ອນ ບ່າວໄລກໍຊິເດີນທາງຂຶ້ນກ່ອນພີ່ນ້ອງເອີຍ. ຄັນບ່າວບຸນຂຶ້ນກ່ອນ ກໍຊິຂຶ້ນນຳບ່າວບຸນພີ່ນ້ອງເອີຍ. ອາໄສໄປນຳໝູ່ນີ້ແຫຼະ. ໂອເຄ ຊັ້ນເນາະ ພໍ່ແມ່ພີ່ນ້ອງ ດຽວເຂົ້າໄປຫາທາງສາວແຕວເພິ່ນກ່ອນພີ່ນ້ອງ. ໄປພີ່ນ້ອງ ສາວແຕວຂົ້ວຫຍັງເດ້ ຫອມກຸ້ມໆຢູ່ເນາະ. ເຫຼືອມນະພີ່ນ້ອງ. ຜູ້ໃດເຮັດກິນຫຍັງເດ້ ຫອມກຸ້ມໆຢູ່ນີ້. ໃສ ສາວແຕວ ເຈົ້າຂົ້ວຫຍັງນີ້? ແມ່ນໄຟໄໝ້ໝໍ້ແລ້ວບໍ່? ໂອ້ ສາວແຕວ ສາວແຕວ ໄຟໄໝ້ໝໍ້. ເຈົ້າຂອງຢູ່ໃສລະບັດນີ້ພີ່ນ້ອງເອີຍ? ໄຟໄໝ້ໝໍ້ແລ້ວເດ້. ໂອ້ຍ ອອກແລ້ວແມ່ ຫາອ່ານ. ໂອ້ຍ ໂອ້ຍ ຂ້ອຍວ່າເຈົ້າຂົ້ວຫຍັງ ຄິດວ່າຂົ້ວເຂົ້າຂົ້ວ. ລືມ. ໂອ້ຍ ເຈົ້າເຮັດຫຍັງອັນນີ້ນະ? ບໍ່ໄດ້ກິນຊ້ຳ. ແຕ່ວ່າຕົ້ມໄຂ່ແຫຼະ ກະດູກໝູ. ໂອ້ຍ ຂ້ອຍວ່າເຈົ້າຂົ້ວພີ່ຊ່າງ. ເອົາ ສຳບາຍດີເດີ. ໂດຍ ແຕ່ວ່າຕົ້ມໄຂ່ໄວ້. ຕົ້ມໄຂ່ແລ້ວບໍ່? ໂດຍ ຕົ້ມແລ້ວ. ຂ້ອຍວ່າເຈົ້າຂົ້ວເຂົ້າຂົ້ວ ຊິເຮັດຫຍັງຫອມກຸ້ມໆຢູ່ ຂ້ອຍວ່າ. ເຂົ້າມາເບິ່ງເຈົ້າຂອງຫາຄົນກໍບໍ່ເຫັນ. ໂອ້ຍເນາະ ໄຟໄໝ້ໝໍ້ ເອົາ ພີ່ນ້ອງ ບໍ່ໄດ້ກິນຈ້ອຍ. ໝິ່ນກຸ້ມໆ ບາດນີ້ ທີແລກຂ້ອຍກໍວ່າຫອມ. ຂົ້ວໄດ້ບໍ່ຖ່ານນະ? ໂດຍ. ໄດ້ຈັກຈອບ? ໄດ້ຊ່ຳນີ້ບໍ່? ໂດຍ. ເອີ ເຮັດເປັນໄດ໋ພີ່ນ້ອງເອີຍ ສາວແຕວເພິ່ນກໍເນາະ ເກັ່ງໆໆໆ. ແມ່ນເບິດບໍ່ອັນນັ້ນກະ? ໂດຍ. ປ້າ ເອົາໄປເຮັດຂາຍໄດ້ເສີຍໄດ໋ນີ້ ສາວແຕວເອີຍ. ໄວ້ຂາຍຊ່ວງຝົນຕົກ. ເຮັດກໍລົງນ້ຳໄດ້ລາຄາຢູ່. ເຮັດຂາຍໄດ້ເສີຍໄດ໋ນີ້ນະ. ບໍ່ໄດ້ລົງສົງນຳພະບໍ່? ບໍ່ ບໍ່ໄດ້ລົງ. ຍາກເນາະ ລົງໄປກໍພໍດີໄດ້ໄຫ້ກວາກກວາກຢູ່. ເພິ່ນຊິໄປປາກຊ່ອງ ຈັກຊິໄດ້ໄປຈັກບໍ່. ໄປຫຍັງຫັ້ນນະ? ນ້ອງໄຜ່ມີລູກ. ນ້ອງໄຜ່ມີລູກ. ໂທບອກແຕ່ເຊົ້າ. ໄປປາກຊ່ອງ ໃຜຊິເຝົ້າເຮືອນຊະ? ອັນນັ້ນແຫຼະ ຈັ່ງວ່າຢ້ານເຂົາເຈົ້າໂຈມໄດ້ໄປ. ນັ້ນແຫຼະ ມັນຍາກນີ້ແຫຼະ ບອກເພິ່ນ ຍາກກໍບໍ່ໄດ້ໄປ. ເມຍເພິ່ນບອກວ່າບໍ່ໄປກໍໄດ້ ເພິ່ນຮູ້ຢູ່ເຮົາຍາກ. ປາກຊ່ອງພຸ້ນ ບໍ່ແມ່ນໃກ້ໆເດ້. ໂດຍ. ໂອ້ຍ ເຕັມໜ້າເລີຍ. ອາໂກ້ຍນະ. ບໍ່. ໂອ້ຍ ຕີເມື່ອວານນີ້ບໍ່ຫຼັບບໍ່ລູກ. ດື້ແທ້ເອີຍ ທຸບຂີ້ດິນໃສ່ໜ້າແມ່ເລີຍ ແມ່ທາແປ້ງຂາວໆ. ບໍ່ໄດ້ໄປຫຼິ້ນບໍ່? ໄປແລ້ວ ໄປມື້ນັ້ນກັບມາຈະເປັນໄຂ້. ໄປວັດມື້ນະ ໄປວັດມະຫາໂຊກ ເອີຍ ບໍ່ແມ່ນ ວັດບ້ານໜອງນ້ຳຈັນ. ບໍ່ໄດ້ຖ່າຍງານລົງເດີມື້ວານນີ້ ເປັນໄຂ້ ນອນຢ່າງດຽວ. ເປັນຈັ່ງໃດ ໄຟສະຫວ່າງຄັກບໍ່? ສະຫວ່າງຢູ່. ວ່າຊິໄປຕະຫຼາດໄປຊື້ ຊື້ຫຍັງ? ສະວິດ. ຊື້ສະວິດ. ສະວິດກໍບໍ່ມີ. ສະວິດແບບໃດນະ? ສະວິດ ສະວິດປິດເປີດນີ້ບໍ່? ໃຊ້ ມັນເປັນແບບໃດ? ຕໍ່ໂດຍຕົງ ຢາງໄຟຊັອດ. ເພິ່ນຕໍ່ແນວໃດໃຫ້? ຕໍ່ໂດຍຕົງເລີຍ. ມາ ເອີ ຕູ້ເຢັນ ຈົ້າຍ້າຍມາຢູ່ພີ້ກໍໄດ້ຕູ້ເຢັນ ເພາະວ່າເຈົ້າໄວ້ນີ້ນະ ມັນສ່ອງແດດ ແດດມັນສ່ອງ. ອໍ ຄືໄວ້ສູງແທ້. ສາຍມັນບໍ່ຮອດ. ສາຍບໍ່ຮອດ. ຊື້ປັກມາເອົາບໍ່ໄດ້ບໍ່? ກໍປັກ ປັກສາຍ. ໂອ້ ໄອ້ປັກສຽບ ອັນນີ້ຕໍ່ສຽບເອົາໃນນີ້ບໍ່? ໂດຍ ອັນນີ້ນີ້ມັນ ອັນນັ້ນມັນເສຍ. ຫຍັບຂຶ້ນຫຍັບລົງບໍ່ໄດ້. ໂດຍ. ມັນເສຍ. ມັນ ອັນນັ້ນມັນເສຍ ເຂົາເຈົ້າວ່າມັນເສຍ ມັນບໍ່ໄດ້ ໃຫ້ໄປຊື້ໃໝ່. ໂອ້ຍ ແບັດເບິດເດ້. ຈັບເອົາອັນນີ້ແຫຼະພີ່ນ້ອງ. ກິນນົມບໍ່? ນົມກະເບິດ. ໂອ້ຍ ສຽວແທ້ ລູກເຈົ້າຈ່ອງຫຶ້ມແລ້ວເດ້ ສະແຕວເອີຍນີ້. ມັນຢູ່ ບໍ່ໄດ້ຢູ່ ໂຍກເຍກ ໂຍກເຍກຢູ່ນີ້. ໂອ້ໂຫ ຊິລົ້ມທັບຄໍກັນແນ່ນີ້. ຈັກມື້ໃດຊິລົ້ມທັບ. ບໍ່ ຄັນເຮັດກະເອົາໄອ້ ແບບຖານໜາໆມາໃສ່ ຕີແປ້ນໃສ່ຄັກໆໄດ້ຢູ່. ອັນນີ້ມັນໂຍກເຍກ ໂຍກເຍກຢູ່. ເຮັດເອງບໍ່? ໂດຍ ເອົາຂຶ້ນບໍ່ຊິໄດ້. ອໍ ລູກເຈົ້າແຮ່ງຂີ້ດື້ຄັບ. ຈ່ອງນີ້ກໍຮຽບຮ້ອຍແລ້ວນີ້ນະ. ຄົນເປັນຄົນຂີ້ດື້ຄັບ. ຫາແນວອື່ນມາຮອງກໍບໍ່ໄດ້ບໍ່? ເບິດແລ້ວ. ຕີໄມ້ເຮັດອັນນັ້ນເອົາ ຊິດີກວ່ານີ້ຂ້ອຍວ່າ. ມັນບໍ່ ປັກຕົວນີ້ມີຢູ່ ແຕ່ວ່າຢ້ານລູກເອົານ້ຳເທໃສ່. ປັກຕົວນີ້ ບໍ່ ເຈົ້າກໍຊື້ກາວສອງໜ້າມາຕິດໄວ້ຈັ່ງຊີ້ກໍໄດ້. ຊື້ກາວສອງໜ້າຕິດເອົາ. ແຕ່ໄວ້ໃນນີ້ມັນສ່ຽງ. ຊື້ກາວສອງໜ້າຕິດເອົາ ສະແຕວ. ກໍມີປັກດຽວ ຕົວນີ້ເສຍພັດລົມແດ່. ຄັນເຈົ້າຊິຖອດອອກຖອດເຂົ້າຕູ້ເຢັນ ຢ່າແລ້ວຊິຕາຍ. ມີແຕ່ຊື້ປັກຕື່ມ. ມື້ນີ້ເຂົາຫຼິ້ນບໍ່ມື້ນີ້? ຫື? ວ່າຊິໄປຕະຫຼາດ. ບໍ່ໄດ້ຫຼິ້ນດອກມື້ນີ້ ເພິ່ນ ຜູ້ຍັງຫຼິ້ນຢູ່ຫັ້ນແຫຼະ ຜູ້ຫຼິ້ນກໍຫຼິ້ນ ແຕ່ວ່າເລີ່ມບໍ່ຫຼາຍແລ້ວ ເພາະວ່າບິດແລ້ວເດ້. ເຈົ້າບອກໃຫ້ພາເອົາມາຕິດ ຢ້ານໄຟຊັອດ. ເຂົາເຈົ້າຕໍ່ມາໂດຍຕົງ. ຕໍ່ແບບໃດໂດຍຕົງ? ຕໍ່ແບບບໍ່ມີກັນອີ່ຫຍັງເລີຍ. ອໍ ຕ້ອງ ຕົວນີ້ນະມັນເສຍ ຜູ້ມາລົງໄຟໃຫ້ເພິ່ນກໍບໍ່ບອກວ່າມັນເສຍເດີ. ບໍ່ແຈ້ງກໍບໍ່ຮູ້. ເອົາຂຶ້ນເອົາລົງບໍ່ໄດ້. ແມ່ນ. ແລ້ວເຈົ້າຊິໄປຊື້ສະວິດໂຕນີ້ບໍ່? ໂດຍ ແລ້ວກະກັນຊັອດນີ້. ໂອ້ ໄອ້ໂຕໄອ້ຕັດໄຟຫັ້ນມັນກະແພງເຕີບຢູ່ໃດ໋. ກະມີຢູ່. ມີຢູ່ບໍ່? ທາງອ້າຍລິສເຕີກັບແມ່ໃຈດີຝາກມານຳເຈົ້າຫັ້ນແຫຼະ. ອໍ ໂດຍໆ. ບໍ່ໄດ້ໃຊ້ ໃຊ້ແຕ່ 200,000 ປາຍ. ຊື້ຂອງກິນກໍບໍ່ໄດ້ກິນຊ້ຳ. ເອີຍເນາະ. ກວ່າຊິໄດ້ໂລໜຶ່ງ ຊື້ຕູ້ເຢັນມານະ ມີເດ້ ມີຫຍັງໃນຕູ້ເຢັນ ມີບໍ່ແນວກິນ? ບໍ່. ໂອ້ຍ ທຽນ ໄຂ່ສອງໜ່ວຍເນາະ ແລ້ວກະຕົ້ມໝີ່ຍັງແຊ່ໄວ້ຢູ່ພີ່ນ້ອງ. ບໍ່ທັນໄດ້ມີຫຍັງ. ຍັງບໍ່ທັນມີຫຍັງ. ບໍ່ໄດ້ອອກຕະຫຼາດ ໂຕບໍ່ມີລົດນີ້. ລົດໄຟຟ້າຕາຍເດ້. ກະໄປໄດ້ຢູ່ ແຕ່ມັນບໍ່ຮອດ. ໄປບໍ່ຮອດເນາະ. ຂໍ້ ບໍ່ໄດ້ແປງຂໍ້ ຂໍ້ລວມ. ນີ້ຫາແນວເຮັດໃໝ່ຕົວນີ້ ຂ້ອຍຢ້ານລູກຈະຈອງນະ ຫຶ້ມໂລດນີ້ນະ ຂ້ອຍເບິ່ງຄັກນະ. ມີວິທີບໍ່? ແລ້ວຫາຕອກໄມ້ຕອກຫຍັງເອົາ ຄັນນັ້ນກະມີແຕ່ວ່າຊື້ປັກມາ ເອົາກາວສອງໜ້າຕິດເອົາ. ຄັນວ່າບໍ່ຢາກ ມັນມີຢູ່ ແຕ່ມັນສາຍມັນຍາວ. ໃຊ່ ເອົາ ເຈົ້າຄືບໍ່ເອົາໂຕສາຍຍາວຕໍ່ເຂົ້າພຸ້ນຊະ? ມັນຈັ່ງສະບາຍ. ອັນນີ້ ນີ້ ຕົວນີ້ເຈົ້າກໍສຽບຟາດຂຶ້ນພຸ້ນ ຈັ່ງບໍ່ເກາະນີ້. ຕິດໄວ້ຕາມ ຊື້ກາວສອງໜ້າມາຕິດໄວ້ນຳຝາຂ້າງໆ ໝ່ອງເຈົ້ານອນ ແຮ່ງສະບາຍແຫຼະ. ມີຢູ່ ກໍຕິດໄວ້ຕອນນີ້. ມັນບໍ່ແມ່ນກາວສອງໜ້າ. ອັນນີ້ບໍ່ແມ່ນບໍ່? ບໍ່ແມ່ນກາວສອງໜ້າເນາະ. ອັນນີ້ກໍບໍ່ແມ່ນບໍ່? ບໍ່ແມ່ນ. ອັນນີ້ແນວຕິດໄອ້ສາຍໄຟ. ບໍ່ ຕ້ອງໄປຊື້ມາຕ່າງຫາກ ກາວສອງໜ້າ. ຊື້ລະຢູ່ຕະຫຼາດ ບໍ່ແພງເນາະ. ອັນນີ້ເຈົ້າກໍ ເຈົ້າຊິເອົາເຂົ້ານີ້ ຊິສະບາຍ ເຈົ້າປະນີ້ ຈັກໜ້ອຍລູກເຈົ້າຫຼິ້ນງັບປະຕູ ງັບສາຍໄຟ ຂາດຊ້ຳ. ນີ້ສຽບນີ້ກໍພາດຂຶ້ນເທິງພຸ້ນ ແລ້ວເຈົ້າສຽບພັດລົມຢູ່ນີ້ ເຈົ້າກໍເອົາໄລ່ລົງມານີ້ ນີ້ ກໍຕິດໄວ້ໝ່ອງນີ້ ຕິດກະວ່າບໍ່ໃຫ້ລູກເຈົ້າຈົກເຖິງນະ ບໍ່ໃຫ້ລູກເຈົ້າຫຼິ້ນໄດ້ຫັ້ນແຫຼະ ຈຶ່ງສະບາຍ. ຍໍລົງບໍ່? ຮະ? ຍໍລົງບໍ່? ຍໍລົງບໍ່? ຍໍກໍຍໍແຫຼະ. ດຽວເດີ ຂ້ອຍຕັ້ງກ້ອງໄວ້ກ່ອນ. ເອົາບໍ່? ຮະ? ເອີ ໄດ້ບໍ່? ຢ້ານມັນຊິລົງ. ອ່ະ ໄປພີ່ນ້ອງເອີຍ ຊ່ອຍສາວແຕວຍົກລົງກ່ອນ. ຂຶ້ນໄດ້ລົງບໍ່ໄດ້ ຂຶ້ນໄດ້ລົງບໍ່ໄດ້ເດ້ນີ້. ຖອດແລ້ວບໍ່ສາຍໄຟ? ຈັບຢູ່ເທິງເນາະ. ອຶບ ເອົາອອກກ່ອນ ເນາະ. ເຮີ້ຍເນາະ. ອຶບ ຮຶບ. ອຶບ. ເອົາໄວ້ໃນນີ້ຍັງໄຄເລີຍ. ບໍ່ຕ້ອງເອົາຈ້ຳກໍໄດ້ ມັນຈຶ່ງມີອາກາດ. ມີຕະປູກັນນີ້ ຕອກໄວ້ໃນນີ້ກໍໄດ້. ປູ ຕອກ ແຕ່ແນວຕອກລະບໍ່ມີ. ຕະປູມີບໍ່? ມີ. ໄຂຄວງ ໝູນເຂົາແຕ່ນີ້. ແກ້ໄຂສະຖານະການເບື້ອງຕົ້ນໄປກ່ອນພີ່ນ້ອງເອີຍ. ຈຳໄດ້ບໍ່? ເຈົ້າມີແນວໝູນບໍ່? ໄຂຄວງໝູນ. ກົດຈັບ ແລ້ວ ໄດ້ ໄດ້. ແລ້ວ. ເອົາເຊືອກມາມັດໄວ້ຢູ່ນີ້ບັດນີ້. ໄດ້ຢູ່ແລ້ວ. ເອົາໄປ ບໍ່ໄດ້ແລ້ວ. ນີ້ເດ້ ຊິກິສຽບແລ້ວບັດນີ້. ປິດ ໃຊ້ຄືແໜ້ນແທ້. ລູກກ່ອນ. ອໍ ເຈົ້າເອົາລູກກ່ອນລົງ. ຫ້ອຍບໍ່ໄດ້ບໍ່? ຮະ? ໄດ້. ຫ້ອຍ ມັນຢ້ານສາຍໄຟຈະບໍ່ເຖິງ ເຖິງບໍ່? ເຖິງບໍ່? ສາຍໄຟເຈົ້າມັນສັ້ນ ຫ້ອຍມັນບໍ່ເຖິງ. ຄຸມຕົວນີ້ໄດ້ຢູ່ ໝູນທາງນີ້ລົງ. ເດີ ສຽບເລີຍເດີ. ຕ້ອງເປີດກ່ອນບໍ່ນີ້? ຕ້ອງເປີດບໍ່ນີ້? ເປີດບໍ່ສະວິດນະ? ນາຍ ໂຕຍາວເຈົ້າກໍແກງຂຶ້ນຫັ້ນ ໃສ່ ມີນັ້ນບໍ່? ບັນໄດ ໄມ້ຫຍັງກໍໄດ້ ຄັນຊິແກງຢ່າມັນແຕກຫັ້ນນະ ແຕກຊ່ວຍ. ເຖິງວ່າເຮັດອະ ເຖິງແລ້ວບໍ່? ເອົາໄວ້ພຸ້ນບໍ່? ໄດ້ແລ້ວບໍ່? ຮະ? ເຊືອກມາມັດໄວ້ໃນນີ້ກໍໄດ້. ໄດ້ບໍ່? ບໍ່ຢ້ານບໍ່? ຮະ? ບໍ່ຢ້ານບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ. ເລີຍ ຮຽບຮ້ອຍບາດ ໄຄກວ່າປະຢູ່ເຢກຢູ່ເຢກເດີ. ໂອ້ຍ ໂອເຄຊະ ວ່າຊິເອົາລົງແຕ່ເມື່ອວານ ແຕ່ມັນເອົາລົງ ວ່າຊິເອົາລົງ ເອົາຂຶ້ນເອົາລົງບໍ່ໄດ້ ຂຶ້ນໄດ້ເອົາລົງບໍ່ໄດ້ ຂຶ້ນໄດ້ເອົາລົງບໍ່ໄດ້ເນາະ. ໂອເຄຊະ ຊິໄດ້ເດີນທາງຂຶ້ນເໜືອປະແລ້ວບາດນີ້ ເດີນທາງຂຶ້ນເໜືອມື້ນີ້ໜ້ອຍ. ເອົາ ສະບາຍດີເດີສະແຕມ. ຮະ? ບໍ່ລົງໄປບໍ່? ງົບບໍ່ເຖິງ ແຕ່ລົງໄປຊິປິດລົດໄປເນາະ. ຕົວນີ້ກະແບນແຕ່ຢູ່ນີ້ ລົງໃຕ້ໜ້າຈະເປັນທັງເບົາລີ ເບົາລີ ເບົາຍາວ ຍັງບໍ່ຮູ້ ຖ້າຟັງເບິ່ງ ຢ່າມາເພິ່ນຊິລົງໄປໃຕ້. ໂອ້ຍ ແລ່ນກາຍເຮືອນນະເນາະ. ເອົາ ໂອເຄຊະ ໄປຕຽມເກັບເສື້ອຜົງເສື້ອຜ້າ ຖ້າທາງອາຈານລາວເພິ່ນກ່ອນເດີ ບັດນີ້ເດີ. ໂດຍ ສະບາຍດີເດີ ສະແຕວເດີ. ໂດຍ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງເອີຍ ໂອ້ ກົບໝາກໄຜ່ເພິ່ນຕະກີ້ລົກໆ ບໍ່ເຫຼືອພໍດີບາດນີ້ພີ່ນ້ອງ. ໄປພີ່ນ້ອງເອີຍ.